ໃນໂອກາດດຽວກັນນີ້, ໃນວັນທີ 20 ກຸມພາ 2020 ປະທານສະພາແຫ່ງຊາດລາວກໍໄດ້ຕ້ອນຮັບການເຂົ້າຢ້ຽມຢ່າງເປັນທາງການຂອງທ່ານປະທານສະພາຜູ້ແທນລາຊະດອນແຫ່ງສາທາລະນະລັດເຊັກ. ໃນເວລາ 9 ໂມງ ທີ່ສະພາແຫ່ງຊາດ, ທ່ານນາງ ປານິຍາ ທໍຕູ້ ປະທານສະພາແຫ່ງຊາດ ໄດ້ຕ້ອນຮັບທ່ານ ຣາເດັກ ວອນດາເຊັກ ປະທານສະພາຜູ້ແທນລາຊະດອນແຫ່ງສາທາລະນະລັດເຊັກ ພ້ອມດ້ວຍຄະນະ ທີ່ເດີນທາງມາເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ໃນລະຫວ່າງວັນທີ 19 ຫາ 22 ກຸມພາ 2020 ຕາມການເຊີນຂອງສະພາແຫ່ງຊາດລາວ ເພື່ອເປັນການເພີ່ມທະວີການຮ່ວມມືລະຫວ່າງສອງປະເທດ ໃນຂົງເຂດນິຕິບັນຍັດ ກໍຄືການພົວພັນຮ່ວມມືການຕ່າງປະເທດລະຫວ່າງລັດຖະບານສອງຊາດ. ການພົວພັນຮ່ວມມືໃນຄັ້ງນີ້, ທ່ານນາງ ປານິຍາ ທໍຕູ້ ໄດ້ຕາງໜ້າໃຫ້ແກ່ສະພາແຫ່ງຊາດລາວ ກ່າວຄຳຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຂອບໃຈຕໍ່ການເດີນທາງມາເຄື່ອນໄຫວຢ້ຽມຢາມລາວຢ່າງເປັນທາງການ, ເຊິ່ງຖືໄດ້ວ່າເປັນຄັ້ງປະຫວັດສາດຂອງການເດີນທາງມາຢ້ຽມຢາມແລກປ່ຽນລະຫວ່າງສອງອົງການນິຕິບັນຍັດ, ນັບຕັ້ງແຕ່ສອງປະເທດໄດ້ມີການສ້າງຕັ້ງສາຍພົວພັນການທູດນຳກັນໃນປີ 1962. ເຊິ່ງໝາກຜົນການຢ້ຽມຢາມໃນຄັ້ງນີ້ຈະເປັນການປະກອບສ່ວນອັນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບທີ່ເປັນມູນເຊື້ອລະຫວ່າງສອງຊາດ, ກໍຄືລະຫວ່າງສອງອົງການນິຕິບັນຍັດໃຫ້ມີການຂະຫຍາຍຕົວໃນບາດກ້າວໃໝ່. ໃນໂອກາດດັ່ງກ່າວນີ້, ທ່ານປະທານສະພາແຫ່ງຊາດລາວກໍໄດ້ສະແດງໃຫ້ເຫັນເຖິງສະພາບການເຄື່ອນໄຫວຂອງສະພາແຫ່ງຊາດລາວ, ກໍຄືສະພາບການພັດທະນາເສດຖະກິດສັງຄົມໄລຍະທີ່ຜ່ານມາ. ທ່ານ ຣາເດັກ ວອນດາເຊັກ ປະທານສະພາຜູ້ແທນລາຊະດອນແຫ່ງສາທາລະນະລັດເຊັກ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນຂອງທ່ານປະທານສະພາແຫ່ງຊາດລາວ ພ້ອມດ້ວຍຄະນະ ທີ່ໄດ້ສະແດງຄວາມຊົມເຊີຍຕໍ່ກັບຜົນງານທີ່ຍາດມາໄດ້ໄລຍະທີ່ຜ່ານມາ. ພ້ອມດຽວກັນນີ້, ທັງສອງຝ່າຍກໍໄດ້ມີການປຶກສາຫາລືແລກປ່ຽນບົດຮຽນນຳກັນແລະກັນ ແລະ ພ້ອມທີ່ຈະສະໜັບສະໜູນເຊິ່ງກັນແລະກັນ. ແລະ ພ້ອມດຽວກັນນັ້ນ, ທັງສອງຝ່າຍ ແລະ ຫຼາຍຝ່າຍ ໃນໂອກາດຂອງການເຄື່ອນໄຫວຢູ່ໃນເວທີພາກພື້ນ ແລະ ສາກົນຕາມຄວາມເໝາະສົມ.